ໜັກຈອກແທ້ວະ. ໂຕຫຍັງນີ້ທຸກຄົນ? ວ້າໂທ້ ປາດຸກເດ້ນີ້. ນີ້ທຸກຄົນ ເຫຍື່ອຕັບ ຕັບຍັງຄືເກົ່າຢູ່ ຕັບໄກ່ຍັງຄືເກົ່າຢູ່. ເອົາຕັບໃສ່ ປາ ມີຢູ່ປາ ບໍ່ຄ່ອຍກິນ. ໂອ້ຍ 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 ເປັນຕົວໃຫຍ່ຕົວນ້ອຍ ຕົວໃຫຍ່ ສ່ຳແຂນພຸ້ນເນາະ ແຂນໃຫຍ່ກວ່າໜ້ອຍໜຶ່ງ. ໃສ່ຖົງ ກະໂດດລົງນ້ຳ. ເຫຍື່ອຕັບ ເຫຍື່ອຕັບ ຕັບໄກ່. ທຸກຄົນ ສາຍເຄັ່ງອີກແລ້ວ ບໍ່ຮູ້ວ່າໂຕຊິຍັງຢູ່ບໍ່ ແຕ່ວ່າສາຍເຄັ່ງ ຕອນໃສ່ບໍ່ໄດ້ເຄັ່ງປານນີ້. ໂອ້ ບໍ່ຢູ່ ບໍ່ຍັງ ແມ່ນບໍ່ເນາະ? ຕັບຍັງຍັງຢູ່ ຫຼືວ່າຊິ ໂອ້ ແຕ້ມສອງ ແຕ້ມສອງ. ຕົວໜຶ່ງສາຍງໍງອນເບິດ ໜ້າຈະຖືກແລ້ວມື້ໜຶ່ງ. ໂອ້ ປົດບໍ່ໄດ້ ປົດບໍ່ໄດ້ ໃສ່ຕົວ ສອງແຕ້ມ ສອງແຕ້ມ ໃສ່ພໍດີງາມ ພໍດີງາມ. ໄປຕໍ່ ຕາຍຄືວ່າກ່ຽວຄ່ອຍໆ ມັນບໍ່ປົດນະ. ໂອ້ ໜັກຈອກແທ້ວະ. ໂຕຫຍັງນີ້ທຸກຄົນ? ວ້າໂທ້ ປາດຸກເດ້ນີ້. ດຽວໆ ສາຍຊິຂາດ ເກືອບກັນ ຫອບເອົາຂຶ້ນມາເລີຍ. ໂອ້ຍ ປາດຸກຄວັນທຸກຄົນ. ອໍ ມັນຄືມາຊິດໂຕຕົວເອງຈົນຫວາຍເບິດ. ອໍ ທີ່ຖືກຫຼົ່ນເຕີບລະ ບໍ່ໄດ້ມາແຕ່ຢາມແຕ່ມື້ຄືນພຸ້ນນະ ໃສ່ແລ້ວກໍຖິ້ມປາມ້ຽນເລີຍ. ຝົນມັນຊິດໂຕມັນເອງຈົນຫວາຍເບິດ. ໂອ້ໂຫ ໂທ້ ໂທ້ ຫັດມື ເສຍເສັ້ນເນາະ. ໂອ້ຍ ບໍ່ໄດ້ ບໍ່ໄດ້ ໃສ່ຖົງຄືນ ໃສ່ຖົງເລີຍ. ງງມັນຊິດເລີຍ. ອໍ ໂທ້ ອຸ້ຍ ບໍ່ແມ່ນຕິ ຊື້ປາດຸກມາໃສ່ເອົາຕິ. ໂອ້ຍ ບໍ່ແມ່ນຊື້ປາດຸກໃສ່ແລ້ວທຸກຄົນເອີຍ ຂອງແທ້ເລີຍນີ້ ປາດຸກ. ໄດ້ອ່າງຄົນແລ້ວມື້ນີ້. ນ້ຳຂຶ້ນຢູ່ ຕັບປູ. ຂາດ. ປາ ສາຍ PE ຂາດ ຈັກຊິໂຕສ່ຳໃດ. ປາຕິໂທ ບໍ່ແມ່ນຢູ່ພຸ້ນບໍ? ມັນກ່ຽວແຖວນີ້ບໍ? ປາໂທ ປາໂທ ນີ້ຕັບເປັນຟູນ້ອງເບິດແລ້ວ. ບໍ່ຢູ່ ວ່າແລ້ວນະ ມີຫວັງຈະແຖວນີ້ນີ້. ຕັບ PE ສາຍ PE ຂາດ ມັນຂາດດຸນນີ້ພຸ້ນນະ. ໂອ້ ດຽວໆ ແກະກ່ອນ. ຄໍຫາມ. ໂອ້ ປາຄໍ ແຕ່ໂຕນັ້ນຕິ ສາຍພີອີຂາດ ມັນຊິໂຕໃຫຍ່ສ່ຳໃດວະ? ຂ້ອຍຢ້ານສ່ຳປາດຸກໂຕມື້ໜຶ່ງນີ້ ຂ້ອຍຢ້ານໃຫຍ່ກວ່ານີ້ອີກ ໃຫຍ່ກວ່າໂຕສ່ຳປາດຸກໂຕນັ້ນອີກບໍ່ຈັກ. ປ້າ ແຕ່ຕົກໃຈ ໂຕນີ້ມີຫາງ ມີເຂົາເຈົ້າກັດຫາງ ມີປາກັດຫາງເລີຍນີ້ ຄືນີ້ແຫຼະ. ໄປ ມາປົດຢູ່ເຮືອນເນາະ. ໂອ້ ຂຶ້ນໄປຂຶ້ນມາຊິຫຼາຍ ສາຍພີອີຂາດ. ໄປ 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 ອ່ະ ທຸກຄົນ ເມືອບາດນີ້ ໃສ່ເບັດ ອັນນັ້ນ 35 ດັງ ຖືກໄດ້ແຕ່ສີ່ໂຕ ຫຼຸດ ອັນນັ້ນນະ ມັນເຊືອກພັນຫັ້ນນະ ລັງໜຶ່ງ ແຕ່ສາຍຂາດລັງໜຶ່ງ. ໂອ້ ຈັກຊິໂຕໃຫຍ່ຂະໜາດ ສາຍພີອີຍັງບໍ່ຢູ່ ຈັກຊິໂຕຈັກກິໂລ ສາຍພີອີລຸ້ນນີ້ຍັງບໍ່ຢູ່ນີ້ ແຕ່ກະບໍ່ໃຫຍ່ດອກ ສາຍພີອີ ອັນນັ້ນ 0.5 0.5 ກະຊິນຳນ້ຳໜັກໄດ້ປະມານ 5-6 ໂລນີ້ແຫຼະ. ເບິ່ງຄັກ ໄປ ເມືອ ເມືອ ໄປ.